ສະບາຍດີ ມື້ນີ້ເຮົາຈະມາເວົ້ານິທານ ເວົ້ານິທານໃຫ້ສູ່ຟັງເນາະ. ນິທານເລື່ອງແມ່ໝ້າຍກາຍເປັນດີ. ແຕ່ກີ້ແຕ່ກ່ອນ ມີແມ່ໝ້າຍຄອບຄົວໜຶ່ງ ມີລູກສາວຫັ້ນລະວ່າຫ້າຄົນ. ຜູ້ທີໜຶ່ງຫັ້ນລະແມ່ນນາງໝາກແນກ, ຜູ້ທີສອງຫັ້ນລະແມ່ນນາງໝາກອຶ, ຜູ້ທີສາມລະແມ່ນນາງໝາກບວບ, ຜູ້ທີສີ່ລະແມ່ນນາງໝາກແຕງ, ຜູ້ທີຫ້າລະແມ່ນນາງໝາກກະດອມ. ຫ້າລູກສາວ. ສາແຕ່ກີ້ຢູ່ບ້ານນອກເຮົາເນາະ ຢູ່ອັນລະຫວ່າງບ້ານຕໍ່ບ້ານຫັ້ນ ແຕ່ກີ້ມັນໄລຍະຫ່າງກັນລະກະປະມານ 5 ຫຼັກເນາະ ກິໂລແມັດນີ້ແຫຼະ. ທາງໄປມາຫາສູ່ກັນຫັ້ນລະ ຂຶ້ນພູລົງຫ້ວຍເນາະ. ປີໜຶ່ງເພິ່ນລະຖາງທາງຫັ້ນເທື່ອໜຶ່ງ. ຄັນບໍ່ຊັ້ນມັນກະຕຶບເນາະ ແມ່ນປ່າເນາະ. ທາງໄປຕາມປ່ານີ້ ບໍ່ມີທາງລົດຄືດຽວນີ້ເນາະ. ສາປີໜຶ່ງຫັ້ນ ເພິ່ນລະວ່າລະຫວ່າງບ້ານຕໍ່ບ້ານຫັ້ນ ເພິ່ນຕັດແດນຫັ້ນ ຕັດແດນບ້ານນັ້ນລະຖາງມາ ບ້ານນີ້ກະຖາງມາ ມາຕໍ່ກັນຫັ້ນ ລະຫວ່າງເດືອນ 6 ເດືອນ 7 ເດືອນ 8 ລະຫວ່າງເດືອນ 7 ເດືອນ 8 ເພິ່ນມັກຖາງທາງຫັ້ນນາ. ເພາະວ່າມັນຕຶບເນາະ ມັນຍາກຂຶ້ນເນາະ ມັນຕຶບ. ຈັ່ງຊັ້ນມື້ນັ້ນຫັ້ນເພິ່ນລະວ່າ ປ່າວກັນທາງບ້ານນັ້ນໄປຖາງທາງຫັ້ນແຫຼະ ໄປຖາງລະວ່າ ຄອບຄົວແມ່ໝ້າຍຫັ້ນລະວ່າ ຂາດເນາະ ບໍ່ໄດ້ໄປນຳເພິ່ນ. ເພິ່ນເລີຍຖາງໄປບ່ອນໃດມັນມີຕໍມີແຕນນັ້ນ ເພິ່ນເລີຍຈົ່ງໄວ້ ຈົ່ງໄວ້ໃຫ້ແມ່ໝ້າຍຫັ້ນ. ສາບ່ອນມັນມີກົກໄມ້ແມ່ນຫຍັງລົ້ມທັບທາງຫັ້ນນາ ບ່ອນມັນຍາກໆ ວ່າຊັ້ນຊະແມ ບ່ອນມັນຍາກໆຫັ້ນລະວ່າ ຈົ່ງໃຫ້ແມ່ໝ້າຍຫັ້ນ ເພາະວ່າມັນຂາດເນາະ. ສາມື້ໜ້າມາກະແມ່ໝ້າຍຫັ້ນແຫຼະໄປຖາງ ລະວ່າຖາງບ່ອນທຳອິດຫັ້ນລະວ່າ ບ່ອນເຂົາຈົ່ງທຳອິດຫັ້ນລະວ່າມີແຕນເນາະ ດຽດ ໂອ້ ຈົນວ່າຕາໂປ້ອະ ເພິ່ນກະຈົ່ມຢູ່ແຫຼະລະ ບ່ອນເຂົາຈົ່ງບ່ອນທີສອງຫັ້ນລະວ່າມີກົກໄມ້ຫັ້ນລົ້ມທັບທາງ ກົກໄມ້ຫັ້ນກະວ່າ ຈະແມ່ນສ່ຳຂານີ້ແຫຼະ ເອົາພ້າຕັດບໍ່ໄດ້ເນາະ ຄັນບໍ່ແມ່ນຂວານກະວ່າບໍ່ໄດ້ ລະວ່າມັນຢູ່ເຄິ່ງກາງຫັ້ນລະວ່າ ຈິໂລດກະພັດຕ່ຳ ບັດຈິຍ່າງຂ້າມກະພັດສູງ ແນວນັ້ນນາ. ມັນເລີຍຈົ່ມຢູ່ແມ່ໝ້າຍຫັ້ນລະວ່າ ໂອ້ຍ ມາຊ່າງມາຫຍຸ້ງມາຍາກແທ້ເດ ຄັນມີໃຜມາຕັດຂອນໄມ້ຜ່ານທາງນີ້ໃຫ້ ກະຈິເອົາລູກສາວໃຫ້ ວ່າຊີ້. ລະວ່າໄມ້ຫັ້ນລະວ່າຕອບຄືນ ເອີ ຈະເອົາຜູ້ໃດໃຫ້ ວ່າຊີ້. ຕອບແມ່ໝ້າຍຫັ້ນລະວ່າ ຈະເອົາຜູ້ໃດໃຫ້ ວ່າຊີ້. ເອີ ຈະເອົາຜູ້ໃດກະໄດ້ລະວ່າ ຫ້າຄົນ ຈະເອົານາງໝາກກະດອມຫັ້ນ ລູກສາວຫຼ້າຫັ້ນກະເອົາ ວ່າຊີ້. ເອົາ ບັດນີ້ມັນລະວ່າ ເອົາແມ່ນາງຫັ້ນ ຊິຖາງໃຫ້ ວ່າຊີ້. ແມ່ເຖົ້າອັນນັ້ນ ແມ່ໝ້າຍອັນນັ້ນກະນັ່ງຫັ້ນແຫຼະ ມັນລະເປັນງູເດ້ ບັດນັ້ນ ມັນບໍ່ໄດ້ແມ່ນໄມ້ເດ້ ມັນເປັນງູ. ມັນລະຖາງແຫຼະ ຖາງຈົນສຸດທາງຫັ້ນແຫຼະ ລະມາຫັ້ນລະວ່າ ເມືອແມ່ເມືອເຮືອນ ວ່າຊີ້ ເມືອແລ້ວຂ້ອຍຊິຢູ່ອັນແຄມບ້ານຫັ້ນຖ້າ ໃຫ້ລູກສາວຫັ້ນມາເອີ້ນ ຂ້ອຍຈັ່ງຊິມາເຮືອນ ວ່າຊີ້. ບາດນັ້ນມັນກະມາຮອດແຄມບ້ານຫັ້ນແຫຼະ ມັນກະລີ້ຢູ່ຫັ້ນແຫຼະ. ແມ່ນລະ ເມືອຮອດເຮືອນຫັ້ນລະວ່າຄົວກິນ ຄົວກິນລະວ່າ ບອກລູກສາວຫັ້ນໄປເອີ້ນ ໄປເອີ້ນລະວ່າ ໄປອັນຜູ້ເອື້ອຍກົກຫັ້ນເນາະ ນາງໝາກແນກຫັ້ນໄປເອີ້ນລະວ່າ ໂອ້ ງູເຫຼື້ອມງູລາ ມາເຢີກິນເຂົ້າ ມັນລະວ່າ ງູເຫຼື້ອມງູເຫຼື້ອບໍ່ມາ ຖ້ານາງໝາກກະດອມ ວ່າຊີ້. ລະເຂົາລະຖ້າເຫິງເນາະ. ໂອ້ ນາງໝາກອຶໄປເບິ່ງດູ ນາງໝາກອຶຫັ້ນແຫຼະໄປເອີ້ນ ງູເຫຼື້ອມງູລາ ມາເຢີກິນເຂົ້າ ບໍ່ມາ ຖ້ານາງໝາກກະດອມ. ມັນເລີຍຕອບແນວນັ້ນເດ້ງູຫັ້ນ ໃຫ້ນາງອັນໝາກບວບຫັ້ນເນາະ ໄປເອີ້ນ ໂອ້ ງູເຫຼື້ອມງູລາ ມາແລ້ວແມ່ກິນເຂົ້າ ບໍ່ມາ ຖ້ານາງໝາກກະດອມ ວ່າຊີ້. ມື້ໜຶ່ງລະວ່າ ໃຫ້ນາງໝາກແຕງຫັ້ນໄປ ນາງໝາກແຕງກໍໄປເອີ້ນແນວນັ້ນ ມັນກໍຕອບແນວນັ້ນແຫຼະ. ອໍ ສຸດທ້າຍແລ້ວເອົາລູກສາວຫຼ້າຫັ້ນ ນາງໝາກກະດອມຫັ້ນ ໄປເອີ້ນເນາະ ງູເຫຼື້ອມງູລາ ຜີບ້າຜີເມົາຕິ ເພິ່ນເອີ້ນລະບໍ່ມາ. ມັນລະມາເດ້ບາດນັ້ນ ມານຳກົ້ນອີອັນນາງໝາກກະດອມຫັ້ນມາ. ມາແລ້ວ ແຕ່ກີ້ມັນມີຕັງຫວາຍເນາະ ເຂົາເອົາຕັງຫວາຍຫັ້ນ ຍ້ອງຫັ້ນລະວ່າ ມາລະມາຂຶ້ນ ມາຄົດໂຄ້ງຢູ່ຕັງຫວາຍຫັ້ນຈົນເຕັມຫັ້ນ ປາດໂທ້. ລະວ່າກິນເຂົ້າຫັ້ນ ກິນນຳເຂົາຫັ້ນ ລະວ່າກິນແນວໃດກໍບໍ່ຮູ້ ອັນນັ້ນເຂົາບໍ່ບອກ. ລະວ່າບັດແລ້ວກິນເຂົ້າຫັ້ນ ລະວ່າ ມັນວ່າໃຫ້ຍົກມັນໄປໄວ້ໃນສ້ວມ ວ່າຊີ້ ຍົກມັນໄປໄວ້ໃນສ້ວມຊະ. ບາດຈະນອນຫັ້ນລະວ່າ ນາງອັນໝາກກະດອມຫັ້ນກໍຢາກຢ້ານເນາະ ຢາກຢ້ານແລ້ວ ມັນເລີຍປາກເດ້ ມັນລະວ່າເດ້ ເອີ ເຈົ້າບໍ່ຕ້ອງຢ້ານຂ້ອຍດອກ ເຈົ້ານອນນັ້ນຂ້ອຍກໍຈະນັ່ງນີ້ແຫຼະ ວ່າຊີ້ ຂ້ອຍບໍ່ເຮັດຫຍັງດອກ ວ່າຊີ້. ອັນງູຫັ້ນນາ ມັນລະວ່າແນວນັ້ນນຳນາງອັນນັ້ນ ອັນນາງອັນນັ້ນກະໄປນອນແຫຼະ ໄປນອນລະວ່າ ນອນລົງລະວ່າຫຼັບຕາຫັ້ນລະວ່າ ມັນລະວ່າ ເອີ ນອນເຢີ ຂ້ອຍຈະນັ່ງນີ້ແຫຼະ. ບັດມັນຫຼັບຕາຫັ້ນລະວ່າເຫັນລະແມ່ນອ້າຍບ່າວບັກຫຼໍ່ໆ ລະວ່ານັ່ງຢູ່ຫັ້ນ. ຕາຍ ບັດມັນບືນຕາເບິ່ງລະແມ່ນງູ. ປ້າ ມັນກະແປກລະວ່າ ບັດມັນປາກລະ ບັດມັນປາກ ບັດໂຕຫຼັບຕາລະວ່າເຫັນລະແມ່ນຄົນ ບັດມືນຕາລະແມ່ນງູ. ເອົາໄປເອົາມາມັນລະນອນລະມັນວ່າ ຫຼັບຕາກໍບໍ່ຫຼັບເນາະ ມັນຢາກຢ້ານເນາະ ມັນລະວ່າ ເອີ ບໍ່ຕ້ອງຢ້ານດອກ ນອນໂລດ ຊີ້. ມັນເລີຍເຫັນເປັນອ້າຍບ່າວບັກຫຼໍ່ໆ ຄັນເຈົ້າບໍ່ໃຫ້ນອນນຳກະໄດ້ ຂ້ອຍກະຈະນັ່ງນີ້. ມັນມືນຕາເບິ່ງລະແມ່ນງູ. ມື້ໜຶ່ງມັນຫຼັບຕາອີກ ມັນລະວ່າ ເອີ ຄັນເຈົ້າໃຫ້ນອນນຳ ຂ້ອຍກໍຈະໄປນອນຫັ້ນ ຂ້ອຍບໍ່ເຮັດສັງດອກ ຂ້ອຍຈະນອນລ້າໆນີ້ແຫຼະ ວ່າຊີ້. ເອົາໄປເອົາມາມັນນອນບໍ່ຫຼັບ ເອົາອີອັນນັ້ນກະຫຼັບຕາແລ້ວເຫັນແນວນັ້ນຢູ່ຕະຫຼອດ. ອີອັນນັ້ນລະວ່າ ເອີ ຈະນອນກໍມານອນນີ້. ມັນເລື່ອຍໆມາອອກຈາກຕັ່ງຫັ້ນລະມານອນ ມາເຂົ້າໃນອັນຜ້າຫົ່ມຫັ້ນແຫຼະ ເລື່ອຍເຂົ້າໃນຜ້າຫົ່ມຫັ້ນແຫຼະ. ລະວ່າອີນັ້ນລະວ່າ ຫຼັບຕາລະວ່າເຫັນ ໂອ້ຍ ແມ່ນອ້າຍບ່າວມານອນນຳໂຕຫັ້ນລະວ່າ ແບບວ່າລະເມີຫັ້ນນະ ລະເມີ ແມ່ນອ້າຍບ່າວມານອນນຳຫັ້ນລະວ່າກອດໂຕເອງຊະ ໂຕເອງກະດີໃຈ ໄອອຸ່ນຫັ້ນກະອຸ່ນຈູລູດີ ລະວ່າລະເມີເທົ່າແຈ້ງຊະແມ່. ແຕ່ເຂົາກະຊິເຮັດກັນຮູ້ແນວໃດຮູ້ ລະມັນລະເມີເນາະ ແມ່ນຜູ້ບ່າວເນາະ ເຮົາກະບໍ່ຮູ້. ສາຕື່ນເຊົ້າມາລະ ຕື່ນເຊົ້າມາມັນລະວ່າ ເອີ ມື້ນີ້ເຮົາໄປຊອກປາ ວ່າຊີ້. ອີອັນນັ້ນມັນກໍບໍ່ຢ້ານແຫຼະເດ້ ມັນລຶ້ງແລ້ວເນາະ. ເອົາໄປຊອກປາ. ໂອ້ຍ ເຈົ້າຈະໄປຊອກປາແນວໃດ ຊິເຮັດແນວໃດຊອກ? ໄປຂວ້າງແຮ່ຊີ້. ຂວ້າງແຮ່ຈັ່ງໃດບໍ່ມີແຮ່? ເອີ ຂ້ອຍຫາກມີ. ຄ້ອງກໍບໍ່ມີ. ກໍໃຫ້ໄປຢືມຄ້ອງ ໃຫ້ໄປຢືມຄ້ອງ ແຮ່ຫັ້ນຊິມີແລ້ວຊີ້. ໄປຢືມຄ້ອງເຮືອນອື່ນຫັ້ນມາ ແລ້ວພາມັນໄປຊອກປາຫັ້ນ. ໄປລະວ່າ ໄປຮອດບ່ອນນ້ຳຫັ້ນ ມັນລະວ່າ ເອີຍ ເຈົ້ານັ່ງນີ້ຖ້າເດີ ຂ້ອຍຊິລົງໄປເອົາປາ ວ່າຊີ້. ອັນອີອັນນັ້ນກໍນັ່ງຖ້າຫັ້ນແຫຼະ. ເອີ ມັນວ່າ ເຈົ້ານັ່ງຖ້ານີ້ ຂ້ອຍຊິລົງໄປຊອກປາ. ຄາບຄ້ອງຫັ້ນລົງໃສ່ ເອີ ງູໂຕນັ້ນນີ້ ຄາບຄ້ອງຫັ້ນເລື່ອຍລົງນ້ຳຫັ້ນຊະວ່າ ມິດບັກເຫິງໆ ຖ້າບັກເຫິງໆ ແລ້ວອອກມາແລ້ວຈັບຄ້ອງຫັ້ນອອກມາແລ້ວແມ່ນຄົນ ບັກງາມໆ ບັກຫຼໍ່ໆ ຄືມັນນອນຝັນຫັ້ນແຫຼະ ຄືມັນລະເມີມື້ຄືນຫັ້ນແຫຼະ. ສະວ່າຈັບຄ້ອງພັນແລ້ວປາແລ້ວເຕັມຫັ້ນ ແລ້ວວ່າ ເມືອເຮືອນ. ໂອ້ ບໍ່ເມືອແຫຼະ ຂ້ອຍຖ້າຜົວຂ້ອຍ ຊີ້. ເອົ້າ ກະຂ້ອຍນີ້ລະວ່າຜົວເຈົ້າ. ບໍ່ ຜົວຂ້ອຍມັນງູ ວ່າຊີ້. ອັນອີໝາກກະດອມມັນວ່າ ຜົວຂ້ອຍແມ່ນງູ ຂ້ອຍຊິຖ້າຜົວຂ້ອຍ. ບໍ່ ກະຂ້ອຍນີ້ແຫຼະຜົວ ເມືອແລ້ວແມ່ຊິມືດເດ້. ບໍ່ ບໍ່ ມັນເລີຍແກ້ໂສ້ງແກ້ເສື້ອ ມັນເລີຍປືດແຂນນັ້ນຂຶ້ນ ເບິ່ງຮັກແຮ້ຫັ້ນເນາະ ບ່ອນຮັກແຮ້ມັນຍັງເຫຼືອອັນເກັດງູອັນນີ້ ມັນປືດເບິ່ງແດ່ ເກັດງູຂ້ອຍຍັງເຫຼືອຢູ່ນີ້ນີ້. ໂອ້ ອີອັນນັ້ນກະຕົກສະເຫງີ້ ມັນກະຄິດວ່າມື້ຄືນນີ້ກະແມ່ນມັນລອກຄາບຫັ້ນແຫຼະ ມັນລອກຄາບຫັ້ນແຫຼະ ມື້ຄືນນີ້ລະວ່າ ນອນນຳລະວ່າລະເມີ ລະມັນກະວ່າມັນ ເອີ ຊິແມ່ນຜົວໂຕເອງແຫຼະ ກະລະເມືອນຳກັນຊະເອີ ເອົາປາຫັ້ນເມືອ ຄົວກິນກະຢູ່ນຳກັນເນາະ ເປັນຄົນເດ້ ວ່ານັ້ນມັນລອກຄາບເປັນຄົນ ບັກງາມໆ ມັນໄປຊອກກິນ ໂອ້ ບັກມັນໝານ ໄປຊອກຫຍັງກະໄດ້ ເຮັດຫຍັງກະໄດ້ ແມ່ເຖົ້າອັນນັ້ນລະສຳບາຍເດ້ ຢູ່ຈັກ 10-20 ມື້ ມັນລະວ່າ ພາເມຍມັນຫັ້ນແຫຼະໄປຢາມພໍ່ປູ່ແມ່ຍ່າເນາະ ພໍ່ເຖົ້າແມ່ເຖົ້າເນາະ ມັນພາໄປຢາມ ມັນກະໄປບ່ອນຊອກປາຫັ້ນແຫຼະ. ໄປບ່ອນຊອກປາຫັ້ນລະວ່າ ໂອ້ຍ ຊິໄປ ເຂົາເຮັດແນວໃດໄປຢາມ ເອີ ຈັບແຂນລົງນ້ຳນີ້ແລ້ວກະຫຼັບຕາຊີ້ ມັນລະຈັບແຂນຜົວຫັ້ນແຫຼະລົງນ້ຳຫັ້ນລະວ່າ ຫຼັບຕາລະວ່າ ຮອດບ້ານ ຮອດບ້ານຂອງພໍ່ປູ່ແມ່ຍ່ານີ້ ປ້າ ເຂົາກະຢູ່ສຳບາຍ ມີເຮືອນມີຍາວ ມີບ້ານບັກຫຼາຍໆຄົນວ່າຊີ້ ໄປຢາມຫັ້ນລະວ່າ ມີພໍ່ມີແມ່ຂອງເພິ່ນຫັ້ນລະແມ່ນຄົນເໝິດ ລະບໍ່ແມ່ນງູ. ຢາມໄດ້ຈັກມື້ສອງມື້ແລ້ວກະ ບັດຊິກັບມາລະ ພໍ່ແມ່ຫັ້ນລະວ່າ ເອົາຄີງຫັ້ນໃຫ້ ເອົາອັນຜັກແພ້ວຫັ້ນມັດໜຶ່ງ ເອົາຫົວຄີງນີ້ໃຫ້ອັນມັດໜຶ່ງ ເອົາໃຫ້ລູກໃພ້ຫັ້ນນີ້ ລູກຊາຍຫັ້ນ ລະວ່າອອກມາ ອອກຈາກນ້ຳຫັ້ນມາ ລະມາຮອດເຮືອນ ຜັກແພ້ວຫັ້ນລະແມ່ນເງິນເຈ້ຍ ອັນຄີງຫັ້ນລະແມ່ນຄຳ. ລະວ່າຮັ່ງ ລະວ່າມີ ລະວ່າໄດ້ ວ່າດີເດ້ ແມ່ໝ້າຍອັນນັ້ນຫັ້ນນີ້ ລະວ່າຢູ່ເຢັນເປັນສຸກ ຢູ່ສະບາຍ ຍ້ອນມີເຂີຍອັນງູຫັ້ນນີ້ ຍ້ອນໄດ້ເຂີຍງູຫັ້ນແຫຼະ. ສາຢູ່ໄປຢູ່ມາ ກະມີລູກນຳກັນ ໝານລູກເນາະ ກະໝານລູກນຳກັນ ລະວ່າໄປຢາມພໍ່ແມ່ ພໍ່ປູ່ແມ່ຍ່າຫັ້ນອີກເທື່ອໜຶ່ງ ເພິ່ນກໍເອົາໃຫ້ຕື່ມອັນຜັກແພ້ວກັບອັນຄີງ ຫົວຄີງຫັ້ນ ວ່າແມ່ນຄ່າດອງຫັ້ນ ວ່າເອົາມາໃຫ້ແມ່ເຖົ້າ ສາໝານລູກໝານເຕົ້າແລ້ວກະໃຫ້ມາບ້ານມາເຮືອນວ່າຊີ້. ພໍ່ປູ່ແມ່ຍ່າຫັ້ນ ໃຫ້ໄປຢູ່ເຮືອນຜົວຊະເອີ. ຄຳສັບເຮົາງ່າຍໆ ສະໄປຢາມເທື່ອນີ້ກໍໄດ້ມາແນວນັ້ນ ມາໃຫ້ແມ່ເຖົ້າຫັ້ນ ບັດນີ້ແຫຼະລາແມ່ເຖົ້າຫັ້ນ ຈະໄດ້ໄປຢູ່ນຳຜົວ ຢູ່ນຳເງືອກຫັ້ນຊະແມ່. ລາວວ່າຄັນແມ່ຄິດຮອດ ລາວວ່າໃຫ້ເບິ່ງຕອນລູກນີ້ຈະຕາກຜ້າອ້ອມລູກ ຜ້າອ້ອມຫຼານນັ້ນ ກຳລັງມານຫັ້ນແຫຼະ ກຳລັງມີທ້ອງຫັ້ນແຫຼະ ຕອນອັນຝົນລິນຫັ້ນ ລາວວ່າມີແດດຕ້ອງຫັ້ນ ຈະເຫັນເຮົາຕາກອັນຜ້າອ້ອມລູກວ່າຊີ້ ແມ່ນຜ້າອ້ອມຫຼານເຈົ້າແຫຼະວ່າຊີ້ ອັນເຮົາມັກເຫັນອັນສາຍຮຸ້ງຫັ້ນເນາະ ເວລາຟ້າຝົນ ຖ້າມີແດດຕ້ອງຫັ້ນ ມັນຈະເຫັນສາຍຮຸ້ງຫັ້ນເນາະ ແມ່ນອັນນັ້ນແຫຼະ ເລື່ອງອັນນີ້ນີ້ ເຂົາມັກເອີ້ນວ່າ ໂອ້ ເງືອກຕາກຜ້າອ້ອມວ່າຊີ້ ແມ່ນເລື່ອງອັນນີ້ແຫຼະ ກ່ອນຈຶ່ງເອີ້ນແນວນັ້ນນີ້. ຫຼັງຈາກນັ້ນກໍມີຄອບຄົວໜຶ່ງ ກໍແມ່ໝ້າຍຄືກັນ ກໍເຫັນວ່າແມ່ໝ້າຍອັນນັ້ນແຫຼະໄດ້ດິບໄດ້ດີ ແລ້ວວ່າມີເງິນມີຄຳຊະເຢີ ຍ້ອນໄດ້ເຂີຍ ເຂີຍງູ. ແມ່ໝ້າຍອັນທີສອງນີ້ກໍວ່າຢາກໄດ້ ຢາກໄດ້ລະມາຖາມແມ່ໝ້າຍຫັ້ນ ຜູ້ທີໜຶ່ງຫັ້ນລະວ່າ ເຈົ້າເຮັດແນວໃດລະວ່າໄດ້ເຂີຍງູຫັ້ນລະວ່າ ໄດ້ດິບໄດ້ດີລະວ່າ ຢູ່ດີກິນດີລະວ່າ ຮັ່ງລະວ່າມີ ຂ້ອຍກໍຢາກໄດ້ໂອ້ ຊີ້ ແມ່ອັນນັ້ນກໍວ່າບໍ່ຮູ້ ເຮົາກໍໄປທາງຫັ້ນລະວ່າ ໄປຈວບໄປເຫັນ ກໍໄດ້ເພິ່ນມາ ມາເປັນເຂີຍຫັ້ນ ຄັນເຈົ້າຢາກໄດ້ເຈົ້າກໍໄປຊອກ ໄປໂລະຊອກເອົາເບິ່ງດູ ໄປໂລະຊອກໂລະເອີ້ນເບິ່ງ ໂລະເອີ້ນເບິ່ງ ກໍຊິມີຈະໄດ້ກໍບໍ່ຮູ້ ອັນນີ້ເອົາໄປມັນໜັກຢູ່ຂວາງທາງຫັ້ນລະຊີ້ ແມ່ໝ້າຍອັນນີ້ລະວ່າອະທິບາຍແນວນັ້ນ. ໂອ້ ແມ່ໝ້າຍອັນນັ້ນກໍວ່າຢາກໄດ້ລະວ່າ ໄປໂລະຊອກເອົາ ເປ້ຫຍັງ ເປ້ເດີບຫັ້ນ ໄປໂລະຊອກເອົາຕາມປູຕາມຜາຫັ້ນແຫຼະ ເອີ້ນເອົາ ໂລະຊອກໄປຊອກມາ ເອີ້ນມາລະວ່າໄດ້ໂຕໜຶ່ງ ເອົາ ເຫັນໂຕໜຶ່ງ ໂອ້ ມັນຕອບມາ ໂອ້ ແມ່ນງູເຫຼື້ອມ ອັນນີ້ບໍ່ແມ່ນເງືອກເນາະ ມາລະມາເຂົ້າຍັງມານຳ ມັນລະເປ້ມາເຮືອນເນາະ ມາກໍມາເຮັດແນວແມ່ໝ້າຍຜູ້ທຳອິດຫັ້ນວ່າຫັ້ນແຫຼະ ເອົາຕັງຫວາຍຫັ້ນຫງາຍຂຶ້ນ ແລ້ວໃຫ້ເພິ່ນເລື່ອຍໄປນັ່ງຫັ້ນກິນເຂົ້າເນາະ. ມື້ຄືນນີ້ລະນອນເດ້ ນອນລະວ່າ ລູກສາວຫັ້ນລະວ່າ ປ້າແມ່ ມັນຫຍັງຄືວ່າເຢັນຂຶ້ນມາ ຂຶ້ນມາຮອດອັນຫົວເຂົ່າ. ເພິ່ນກໍຈັບກະບາຍໄປເຊັ່ນລະບໍ ຊີ້ ອັນແມ່ຫັ້ນ. ບາດໜຶ່ງລະວ່າ ໂອ້ ແມ່ ມັນເຢັນຂຶ້ນຮອດແອວ. ເພິ່ນກໍລູບກະໄລ່ເອ ເປັນແມ່ສັງ ຊີ້. ບາດໜຶ່ງລະວ່າ ໂອ້ ແມ່ ມັນເຢັນຂຶ້ນຮອດຄໍພີ້. ເພິ່ນກໍຊິກອດຊິຈູບຊິຫຼິ້ນເອ ຊິເປັນແມ່ສັງວ່າຊີ້ ແມ່ລະວ່າ ວ່າແນວນັ້ນເຫິງມາລະມິດແນ່ ລະວ່າ ບາດໜຶ່ງລະວ່າ ບາດໜຶ່ງລະວ່າ ກໍຫູມິດແນວນັ້ນ ແມ່ລະວ່າແນວນັ້ນ ຄິດວ່າເຂົານອນຫຼັບເນາະ. ຕື່ນເຊົ້າມາ ເປີະ ບໍ່ເຫັນລູກສາວ ງູກໍບໍ່ເຫັນ ລູກສາວກໍບໍ່ເຫັນ. ເອົາໄປເອົາມາ ຊອກໄປຊອກມາລະວ່າ ໄປຢູ່ແຄມບ້ານພຸ້ນ ມັນງູຫັ້ນລະວ່າ ກືນລູກສາວຫັ້ນລະວ່າ ເລື່ອຍໜີ ລະໄປຢູ່ແຄມບ້ານພຸ້ນ. ໄປໂລະຊອກລະໄປເຫັນ ຕາຍ ລະໄປເອີ້ນໄທບ້ານໄທເມືອງມາ ມາເບິ່ງ ໃຜຈັບຂວານກະມີ ໃຜຈັບປືນກະມີ ໃຜຈັບດາບກະມີ ຈັບສຽມກະມີ ມາຂະໜາບມັນຊະເຢີ. ເອົາ ດຽວນີ້ເຈົ້າລະຫາກຄົນເຮົາອອກ ຄັນບໍ່ຊັ້ນຊິຂ້າ. ມັນລະຫາກເນາະ ອວກ ບາດໜຶ່ງຫັ້ນລະວ່າ ແມ່ນຫົວຫັ້ນອອກມາຮອດຄໍ. ໂອ້ ບາດສອງນີ້ລະວ່າ ມົນອອກມາລະວ່າຮອດເອິກ. ເຂົາລະຂະໜາບອີກ ຮາກຕິກໆ ພັນສັນສະຂະ. ໂອ້ ບາດສາມນີ້ລະຮອດແອວ. ສຸດທ້າຍມາກະອອກເມັດຫັ້ນລະວ່າ ຕາຍອ້ອຍຫ້ອຍ ບໍ່ມີໃຈ ບໍ່ມື່ນຕາ. ເຂົາລະຂະໜາບມັນຊະເອີ ຂະໜາບມັນໄປຊອກຢາມາປົວໃຫ້ມັນດີ ບໍ່ຊັ້ນຊິຂ້າຖິ້ມ. ມັນລະໄປຄາບແມ່ນຫຍັງກໍບໍ່ຮູ້ແຫຼະ ຄາບແມ່ນຫຍັງມາປະຫັ້ນ ລະວ່າມື່ນຕາ ມື່ນຕາ. ເຂົາລະຂະໜາບອີກ ຂະໜາບລະໄປ ບາດທີສອງນີ້ມາລະວ່ານິ່ງ ນິ່ງລະກໍຫາຍໃຈ ນິ່ງຕີນນິ່ງມື ລະໄປຄາບອີກ ບາດທີສາມມາລະວ່າພະລາດລຸກນັ່ງ. ມັນໄປເອົາຄັ້ງທີສີ່ຫັ້ນມາລະວ່າ ລຸກຂຶ້ນຍ່າງໄປຍ່າງມາ ຮູ້ຄົນຖາມຜູ້ໃດກໍຮູ້. ບາດນັ້ນເຂົາລະຖາມວ່າໄມ້ຫັ້ນແມ່ນໄມ້ແມ່ນຫຍັງ ໄມ້ຫັ້ນເຂົາກໍບອກ ໂອ້ ແຕ່ເຮົາບໍ່ຈື່ເນາະ ໄມ້ມາປົວຫັ້ນນະ. ກ່ອນເຮົາຈະໄດ້ມາເຮັດອັນຕ້ອງເດັກນ້ອຍເຮົານີ້ ກໍມັນໄດ້ນຳຜູ້ນີ້ນີ້ແຫຼະ ໄດ້ນຳງູໂຕນີ້ຫັ້ນແຫຼະ. ແຕ່ວ່າເຮົາກໍບໍ່ຈື່ເນາະ ຕອນເຮົາມີລູກນ້ອຍຫັ້ນນີ້ ເຮົາຍັງບໍ່ອອກຄ່ຳອອກເດືອນຫັ້ນນີ້ ມັນມັກຕ້ອງອັນນັ້ນຕ້ອງອັນນີ້ຫັ້ນນີ້ ມັນໄດ້ນຳງູນີ້ ງູນີ້ບອກແນວນີ້ ຄັນເຮົາມີລູກ ມີລູກນ້ອຍ ມີລູກອ່ອນ ບໍ່ໄດ້ອອກຄ່ຳອອກເດືອນ ເຮົາຍັງກຳລັງນັ່ງຄ່ຳ ມັນຍັງຄະລຳຫັ້ນ ມັນຕ້ອງອັນໃດ ເຮົາລະເອົາອັນນັ້ນມາແຊ່ ມາໂພະລະດີ. ງູລະວ່າແນວນັ້ນ ບອກແນວນັ້ນນັ້ນ ເຮົາຈຶ່ງປະຕິບັດມາເທົ່າຊຸມື້ນີ້. ມີເດັກນ້ອຍເກີດໃໝ່ມັກຕ້ອງອັນນັ້ນຕ້ອງອັນນີ້ນີ້ນະ. ສົມມຸດວ່າເຮົາເມຍເກີດລູກເນາະ ນັ່ງຄ່ຳຢູ່ ຍັງບໍ່ໄດ້ອອກຄ່ຳອອກເດືອນຫັ້ນນີ້ ເອົາລະໄປກິນເຫຼົ້າກິນນັ້ນແລ້ວ ລູກຫັ້ນລະເມົາ ສົມມຸດແນວນັ້ນ ເຮົາກໍເອົາເຫຼົ້າເອົາເບຍຫັ້ນ ເຮົາໄປໂພະໄປສະມັນກໍດີເນາະ. ແນວນັ້ນນະ ຈາກງູໂຕນີ້ແຫຼະບອກຫັ້ນນະ ເຂົາຈຶ່ງປະຕິບັດກັນມາເທົ່າຈຳບັນນີ້ນີ້. ເລື່ອງກໍມີແຕ່ເທົ່ານັ້ນ. ຂໍຂອບໃຈ.